ແຊບ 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 ແຊບຫຼາຍ. ສະບາຍດີທຸກຄົນເນາະ ພໍ້ກັນອີກແລ້ວເນາະ ກັບຊ່ອງເຂີຍຊູ. EP ນີ້ຂ້ອຍຈະມາເຮັດ ມື້ນີ້ຈະມາເຮັດລາບເດີ ເຮັດລາບງົວເດີທຸກຄົນເດີ. ໂອເຄ ຫຼັງຈາກທີ່ເຮົາພັກເນື້ອຊີ້ນເສັດແລ້ວເດີທຸກຄົນເດີ ກໍມາຕຽມນ້ຳ ອັນຈະເປັນນ້ຳຕົ້ມ. ອັນນີ້ຈະເປັນຜັກທີ່ເຮົາຈະໃສ່. ໂອເຄ ໂອເຄ ຫຼັງຈາກທີ່ຕຽມຊີ້ນແລ້ວແຫຼະ ກະຊິມາຕຽມຜັກເດີ ບັດນີ້ເດີທຸກຄົນເດີ. ຈະມີຜັກຫອມ ແລ້ວກະຜັກບົ່ວ ຜັກຫອມເປ ຜັກຫອມເປໃບເລື່ອຍ ປະມານນີ້ ຜັກທີ່ຈະໃສ່ເດີ. ໄດ້ແລ້ວເດີ ສຳລັບຜັກທີ່ເຮົາຫັນທີ່ຈະໃສ່ເນາະ. ໂອເຄ ດຽວເຮົາຈະໃສ່ມືໄປເລີຍເນາະ ເພາະວ່າຂີ້ກຽດຫາບ່ວງ ຫາຊ້ອນ. ນີ້ເນື້ອກໍຈະໄດ້ປະມານນີ້. ໂອເຄ ຈະໃສ່ນ້ຳ ໃສ່ນ້ຳເລັກນ້ອຍເນາະ ພໍໃຫ້ແປ້ງນົວເກືອມັນເປື່ອຍ ຖ້າມັນແຫ້ງຫຼາຍມັນຊິບໍ່ເປື່ອຍເນາະ. ເຮົາຈະໃສ່ເກືອລົງໄປນຳ ຈະໃສ່ບໍ່ຫຼາຍ ເພາະວ່າຕອນຕົ້ມເຮົາກໍໃສ່ເກືອແປ້ງນົວໄປແລ້ວ. ໂອເຄ ປະມານນີ້ ຄົນໆ. ໃສ່ພິກນຳເດີທຸກຄົນເດີ. ໂອເຄ ໃສ່ຫຼາຍບໍ່ໄດ້ ເຜັດ. ພິກຂົ້ວ. ຕໍ່ມາເຮົາຈະໃສ່ຜັກ. ໂອເຄ ນີ້ ອັນນີ້ຈະເປັນລາບເດີທຸກຄົນເດີ ລາບສູດທຳມະດານີ້ນະ ບໍ່ແມ່ນລາບນ້ຳຕົກເດີ ບໍ່ແມ່ນລາບ ມັນມີຫຼາຍສູດ ລາບມັນກໍມີຫຼາຍສູດ ແຕ່ວ່າຂ້ອຍເຮັດສູດນີ້ ທີ່ເຂົາເຮັດໃນງານດອງງານອັນນັ້ນທົ່ວໄປນີ້ ມັກຈະໃຊ້ສູດນີ້ ແຖວໆບ້ານຂ້ອຍເດີ. ເຂົ້າຂົ້ວນຳເດີທຸກຄົນເດີ ໃສ່ໃຫ້ມັນຫອມໆ. ບໍ່ໃສ່ຫຼາຍດອກ ໃສ່ໜ້ອຍໜຶ່ງ ພໍມັນມີກິ່ນ. ໃສ່ຫຼາຍມັນກໍຊິມີແຕ່ຕອນເຂົ້າຂົ້ວນະ. ໂອເຄ ແລ້ວເລີຍ. ມາ ໂລຍໜ້າດ້ວຍຜັກ. ຜັກນີ້ເຮົາຈະບໍ່ໄດ້ເດັດເລີຍ ປະມານນີ້. ແລ້ວເລີຍເດີ ສຳລັບລາບ ໜ້າຕາຈະອອກມາປະມານນີ້. ດຽວເຮົາມາຊີມເບິ່ງເດີ. ໂອເຄ ເຮົາຈະມາຊີມເບິ່ງລາບທີ່ເຮົາເຮັດເດີທຸກຄົນເດີ. ນີ້ ຊີມເບິ່ງວ່າມັນແຊບບໍ່. ແຊບ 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 ແຊບຫຼາຍ. ແບບນີ້ຕ້ອງແຊບ ກິນຈົນເບິດຈົນລ້ຽງງອນ. ສຸດຍອດ ສຸດຍອດ. ຝາກຕິດຕາມເດີ.